ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນັດຖິສັນຕິ ພະລັງສຸຂັງ ທຳໂມ ສັກກະຈັງ ໂສຕະໂພຕິ. ຂໍນ້ອມໄຫວ້ຄຸນພະລັດຕະນະໄຕ, ຂໍໂອກາດພະສົງ ນັບຖືຮັກແພງ ໃຫ້ຊ່ວຍເນນ ນັກຕົນຍາດໂຍມເບິດທຸກຜູ້ທຸກຄົນ. ຕໍ່ໄປເຮົາກໍຕັ້ງຈິດຕັ້ງໃຈຟັງທຳໂດຍບໍ່ນົບມືກໍໄດ້ເນາະ. ມື້ນີ້ເປັນມື້ອອກໃໝ່ ອອກໃໝ່ 8 ຄ່ຳ ເດືອນ 2 ເດືອນ 2 ຫຼືວ່າເດືອນຍີ່. ອັນນີ້ພວກເຮົາກໍພາກັນມາຈຳສິນປົກກະຕິ ກໍສາທຸອະນຸໂມທະນານຳ. ຈັກວ່າສິນໃດສິນໃດກໍຖ້າຢູ່ ສ່ວນຫຼາຍລະໄດ້ເທດຢູ່ຕະຫຼອດ. ສິນໜ້ານີ້ຊິໄດ້ໃຫ້ອົງອື່ນເທດລະ ຟັງຫຼາຍອົງ. ເມື່ອກີ້ນີ້ເວົ້າເປັນພາສາບ້ານເຮົາ ພາສາບາລີເນາະ ເປັນພາສາບາລີທີ່ສົມເດັດພໍ່ ກໍຄືພະຜູ້ມີພະພາກເຈົ້າ ພະພຸດທະເຈົ້າເຮົາ ໃຊ້ສະແດງທຳ ປະກາດພະສາສະໜາເມື່ອ 2000 ກວ່າປີມາແລ້ວ ວ່າ ນັດຖິສັນຕິ ພະລັງສຸຂັງ. ແປເປັນບ້ານເຮົາວ່າ ສຸກອື່ນຍິ່ງກວ່າຄວາມສະຫງົບບໍ່ມີ. ນີ້ ຄວາມສະຫງົບນີ້ມີຫຼາຍລະດັບໃດ ໃນທາງພຸດທະສາສະໜາ. ຄວາມສະຫງົບນີ້ມີຫຼາຍລະດັບ ໃນທາງພຸດທະສາສະໜາ ແລ້ວກໍຄວາມສຸກກໍມີຫຼາຍລະດັບ. ຄວາມສຸກແບບຊາວໂລກເຮົາກໍມີ ແບບໂລກິຍະ ຄວາມສຸກທີ່ເກີດ ໂດຍສະເພາະຄວາມສຸກທີ່ເກີດຈາກການໄດ້ສະເຫວີຍກາມະຄຸນ ມີເຮືອນມີຊານດີໆ ມີຜູ້ບ່າວຜູ້ສາວ ມີຜົວມີເມຍທີ່ດີ ນີ້ກໍເປັນຄວາມສຸກປະເພດໜຶ່ງ. ເພິ່ນວ່າໄດ້ຮູບທີ່ດີ ໄດ້ສຽງທີ່ດີ ໄດ້ກິ່ນທີ່ດີ ໄດ້ສຳຜັດທີ່ດີ ອັນນີ້ກໍຖືວ່າເປັນຄວາມສຸກລະດັບໜຶ່ງ. ຫຼືເວົ້າຢ່າງໜຶ່ງກໍຄືຄວາມສຸກແບບຊາວໂລກ ທີ່ພວກເຮົາທັງຫຼາຍພາກັນປາດຖະໜາ ເຮັດບຸນເຮັດທານອີ່ຫຍັງກໍປາດຖະໜາ ຕະຫຼອດຮອດຈະເລີນຈຳສິນພາວະນາ. ແຕ່ກໍຍັງມີສູງຂຶ້ນໄປກວ່າຫັ້ນອີກຢູ່ເດ້ ຄວາມສຸກ ຄວາມສຸກທີ່ເປັນໂລກຸດຕະລະ ໂດຍສະເພາະຄວາມສຸກທີ່ເກີດຈາກການສະຫງົບ ນີ້ ມັນຈະກ່ຽວເຂົ້າໂຕນີ້. ເຮົາປະພຶດປະຕິບັດທຳ ປະພຶດປະຕິບັດທຳນີ້ ເປົ້າໝາຍຂອງເຮົາເພື່ອອີ່ຫຍັງ? ຈຳສິນພາວະນາ ເປົ້າໝາຍຈິງໆຄືອີ່ຫຍັງ? ໃນທາງພຸດທະສາສະໜາເພິ່ນວ່າ ເຮົານີ້ນະ ເປົ້າໝາຍຈິງໆ ຄືການເຂົ້າສູ່ຄວາມສະຫງົບ. ການເຂົ້າສູ່ຄວາມສະຫງົບ ຜູ້ໃດກໍຕາມ ຖ້າສະຫງົບແລ້ວ ຄົນນັ້ນຈະມີຄວາມສຸກສຸດຍອດ. ຖ້າຍັງຮ້ອນຮົນອົນທະການຢູ່ນະ ມັນບໍ່ມີຄວາມສຸກເລີຍ. ເຖິງຊິມີອາຫານແຊບໆກໍຕາມ ແຕ່ໃຈມັນຍັງຮ້ອນຢູ່ຫັ້ນນະ ຍັງຮ້ອນຮົນອົນທະການ ຫງຸດຫງິດລຳຄານ ວຸ່ນວາຍໃນຈິດໃນໃຈນະ ໂອ້ຍ ບໍ່ມີທາງທີ່ຈະພົບພໍ້ກັບຄວາມສຸກ. ຊິມີລົດງາມໆຂີ່ກໍຕາມ ມີລົດງາມໆ ມີເຮືອນຫຼັງໃຫຍ່ໆກໍຕາມ ມີເງິນຫຼາຍໆກໍຕາມ. ນີ້ ທີ່ເວົ້ານີ້ບໍ່ແມ່ນວ່າປະຕິເສດວັດຖຸ ປະຕິເສດສິ່ງພາຍນອກເດ້ ພຽງແຕ່ເວົ້າໃຫ້ເຮົາໄດ້ຮູ້ເຂົ້າໃຈ ເພື່ອຈະ ບໍລິຫານ, ເພື່ອຈະບໍລິໂພກ, ເພື່ອຈະໃຊ້ສອຍວັດຖຸສົມບັດເຫຼົ່ານັ້ນແນວໃດ? ນີ້ ນັ້ນກໍໝາຍຄວາມວ່າ ຖ້າເຮົາມີໂພຄະຊັບແລ້ວ ກໍພະຍາຍາມເຮັດຈິດໃຈຂອງເຮົາໃຫ້ສະຫງົບນຳ. ນີ້ ຄວາມສະຫງົບທີ່ສູງຂຶ້ນມາ ທີ່ຈະເປັນໂລກຸດຕະລະນີ້ ທີ່ຈະເປັນໄປເພື່ອມັກຜົນນິບພານນີ້ ພະພຸດທະເຈົ້າເພິ່ນເວົ້າໄວ້ ໜຶ່ງ ກໍກາຍສະຫງົບ ເພິ່ນເອີ້ນວ່າກາຍະວິເວກ. ພວກເຮົາຕ້ອງພະຍາຍາມໃຫ້ມັນມີ ກາຍະວິເວກ ຄືສະຫງົບກາຍ ບໍ່ມີແນວມາລົບກວນກາຍ. ບາງຄັ້ງບາງໂອກາດ ເຮົາຕ້ອງຫາທີ່ສະຫງົບ ແມ່ນແຕ່ຢູ່ເຮືອນຢູ່ຊານຄືກັນ. ໝ່ອງທີ່ມັນຄົນອຶກກະທຶກນຶກນອງນີ້ ກໍຈະເຮັດໃຫ້ເຮົາບໍ່ສາມາດທີ່ສະຫງົບກາຍໄດ້. ນັ່ງຢູ່ເຮືອນກໍສຽງເພງອຶກກະທຶກ ສຽງດົນຕີ ສຽງປ້ອຍ ສຽງດ່າ ນີ້ກໍເຮັດໃຫ້ບໍ່ເກີດກາຍສະຫງົບໄດ້. ແຕ່ຄົນທີ່ບໍ່ໄດ້ຝຶກຫັດຂັດເກົາອີ່ຫຼີຫຼອມ ບໍ່ໄດ້ຝຶກປະພຶດປະຕິບັດ ຢູ່ທ່າມກາງສິ່ງເຫຼົ່ານີ້ນີ້ ເກືອບຈະເປັນປະສາດພຸ້ນແຫຼະ. ໝ່ອງໃດມັນ ໂອ້ຍ ກະທຶກນຶກນອງ ດຶງ ບຣຶງຕຶງຕັງ ບຣຶງຕຶງຕັງ ມີແຕ່ສຽງປ້ອຍສຽງດ່າ ມີແຕ່ສຽງອີ່ຫຍັງນີ້ ຢູ່ບໍ່ໄດ້ບາງຄົນ. ນີ້ ຕ້ອງສ້າງຕົວນີ້ຂຶ້ນນຳ ກາຍວິເວກ. ບໍ່ມີແນວມາລົບກວນກາຍ ເຮັດໃຫ້ກາຍຂອງເຮົາສະຫງົບ. ຢ່າງພວກເຮົາຈັ່ງຊີ້ ອາບນ້ຳອາບທ່າ ກິນເຂົ້າກິນປາແລ້ວ ມີໂອກາດກໍມາຢູ່ວັດ ຈຳສິນຢູ່ວັດ ສະຫງົບກາຍ. ນີ້ ອັນນີ້ກໍຈະເປັນທາງມາຂອງຄວາມສຸກຄືກັນ. ກາຍສະຫງົບ ບໍ່ມີສຽງປ້ອຍສຽງດ່າ ບໍ່ໄດ້ເຫັນສິ່ງທີ່ຍົວະຍວນເກີນເຫດເກີນປັດໄຈ ຈິດໃຈກໍຈະບໍ່ຮ້ອນຮົນອົນຕະການ. ອັນນີ້ກໍເປັນຄວາມສຸກທີ່ຊິເຮັດໃຫ້ເຮົາເຂົ້າສູ່ມັກຜົນນິບພານເດ້. ເຫັນບໍ່ ຄູບາອາຈານບາງອົງທີ່ເພິ່ນມຸ່ງເນັ້ນ ເພື່ອທີ່ຈະເຂົ້າສູ່ຄວາມສຸກຈິງໆ ເພິ່ນຈຶ່ງຢູ່ປ່າ. ບາງອົງກໍຖ້າເຖິງບໍ່ຢູ່ປ່າ ຢູ່ໃນເມືອງ ແຕ່ເພິ່ນກໍມັກສະຫງົບ ບໍ່ມັກຄຸກຄີ ຢູ່ໃນສະຖານທີ່ງຽບ ບໍ່ມັກຄຸກຄີດ້ວຍໝູ່ຄະນະ. ນີ້ ອັນນີ້ ຖ້າຜູ້ໃດສຳຜັດກັບກາຍວິເວກໄດ້ ກໍຖືວ່າມີຄວາມສຸກອັນໜຶ່ງ. ແຕ່ວ່າຄົນທັງຫຼາຍກໍຍາກເດ້ທີ່ຈະອັນນັ້ນ ຍາກເລີຍທີ່ຈະຢາກຢູ່ແບບນີ້ ຢາກຢູ່ແບບຢູ່ຜູ້ດຽວຫັ້ນນະ. ສ່ວນຫຼາຍກໍຕ້ອງເຮຮາປາຕີ້ ຫາກິນເຫຼົ້າກິນເບຍນຳໝູ່ ພໍໄດ້ແກ້ເຫງົາ ເພິ່ນວ່າ. ແຕ່ຢູ່ຜູ້ດຽວມັນເຫງົາ ຢູ່ຜູ້ດຽວ ຢູ່ຊື່ໆ ມັນເຫງົາວ່າ ບາງຄົນເຂົາເຈົ້າວ່າ. ແຕ່ວ່າບັດນີ້ກໍອັນນັ້ນອີກເດ້ ແຕ່ໄປກິນເຫຼົ້າກິນເບຍນຳໝູ່ຕະຫຼອດ ບາງເທື່ອກໍເຊັງຄືກັນ ມື້ໃດກໍອອກງານ ມື້ໃດກໍອອກງານ. ຖ້າເຮົາສັງເກດເບິ່ງດີໆນະ ຈິດໃຈຂອງເຮົານີ້ກ່ຽວກັບຮ່າງກາຍນີ້ ບາງໂອກາດເຂົາເຈົ້າກໍຢາກພັກຜ່ອນເດ້ ກາຍ ຮ່າງກາຍຂອງເຮົາ ສັງເກດເບິ່ງດີໆ ກິນຫຼາຍເກີນໄປກໍບໍ່ໄດ້ ອຶດອັດ ບໍ່ກິນຈັກທີກໍບໍ່ໄດ້. ນັ້ນຄືກາຍມັນຢາກພັກຜ່ອນໃຈ ກາຍມັນຢາກພໍດິບພໍດີ. ນີ້ຖ້າເຮົາສັງເກດເບິ່ງ ອັນນີ້ກ່ຽວກັບກາຍເດ້. ເພາະສະນັ້ນກໍໃຫ້ເຂົ້າໃຈງ່າຍໆວ່າ ກາຍກໍຕ້ອງການຄວາມພັກຜ່ອນ ບໍ່ຕ້ອງການສິ່ງລົບກວນ. ນີ້ແຫຼະ ທຳມະຊາດຈຶ່ງຈັດສັນຂຶ້ນມາໃຫ້ມະນຸດຮູ້ຈັກພັກຜ່ອນ. ຢ່າງຂີ້ຮ້າຍກໍຮູ້ຈັກຫຼັບຮູ້ຈັກນອນ ເຖິງບໍ່ຫຼາຍກໍມື້ລະຊົ່ວໂມງ ມື້ລະ 2 ຊົ່ວໂມງ. ນີ້ ບໍ່ຕ້ອງໄດ້ໃຊ້ງານມັນເກີນເຫດ. ນີ້ ກໍຈະນຳມາເຊິ່ງຄວາມສຸກໄດ້ຄືກັນ. ນີ້ ເວລານີ້ສູງຂຶ້ນມາກ່ຽວກັບຈິດກັບໃຈນີ້ ເພິ່ນເອີ້ນຈິດຕະວິເວກ. ຄວາມສະຫງົບຂອງຈິດ. ນີ້ ຈິດໃຈຂອງເຮົານີ້ນະ ຖ້າມັນຮ້ອນຢູ່ຕະຫຼອດ ວຸ່ນວາຍຢູ່ຕະຫຼອດ ຍາກທີ່ຈະພົບກັບຄວາມສຸກ. ໃນທາງພຸດທະສາສະໜາເພິ່ນຈຶ່ງຫາວິທີການຝຶກ ຝຶກຈັ່ງໃດຈຶ່ງຈະໃຫ້ຈິດໃຈຂອງເຮົາຕັ້ງໝັ້ນ, ຝຶກຈັ່ງໃດຈຶ່ງຈະໃຫ້ຈິດໃຈຂອງເຮົາບໍ່ກະວົນກະວາຍ ບໍ່ຟຸ້ງບໍ່ຊ່ານ. ຝຶກເພື່ອຫຍັງ? ຝຶກເພື່ອໃຫ້ມັນສະຫງົບ, ຝຶກເພື່ອໃຫ້ມັນມີວິເວກ. ນີ້ ຄູບາອາຈານຈຶ່ງຄິດຄົ້ນວິທີການຝຶກຈິດ ເພື່ອໃຫ້ມັນວິເວກ ເພື່ອໃຫ້ມັນສະຫງົບນີ້. ໃນທາງພຸດທະສາສະໜາ ໂດຍສະເພາະພຸດທະເຈົ້າຂອງເຮົານີ້ ເພິ່ນກໍອັນນັ້ນໄວ້ເຖິງ 40 ຢ່າງແນວຝຶກນະ. ເຮົາມັກເອີ້ນວ່າກຳມະຖານ 40 ກຳມະຖານ 40 ເພິ່ນອັນນັ້ນໄວ້ເຖິງ 40 ຢ່າງ. ບາດນີ້ຍຸກຕໍ່ໆມາ ຄູບາອາຈານເຮົາ ເພື່ອໃຫ້ມັນແທດເໝາະກັບອາການບາງຄົນກໍປະດິດປະດອຍຕື່ມຂຶ້ນມາ ເພື່ອໃຫ້ມັນແທດເໝາະເຂົ້າກັບອຸປະນິໄສຂອງແຕ່ລະຄົນ ແຕ່ລະຄົນ. ເຮົາຈຶ່ງເຫັນຫຼາຍສຳນັກຝຶກບໍ່ຄືກັນ. ບາງໝ່ອງບາງບ່ອນກໍໃຫ້ກຳນົດພຸດໂທເດີ ບາງໝ່ອງບາງບ່ອນໃຫ້ກຳນົດພອງໜໍຍຸບໜໍ ຫຼືບາງໝ່ອງບາງບ່ອນກໍຍົກມືໄດ໋ ມີຍົກມື 14 ທ່າອະລະຫັນ 18 ທ່າອະລະຫັນມີ ຕັ້ງແຕ່ໄລ່ ຕັ້ງແຕ່ການກາບ ຫຼາຍໆໝ່ອງ ຫຼາຍແບບ ມີ ນັ້ນແຫຼະ ຈັ່ງວ່າເປັນຫຍັງຈຶ່ງເປັນຈັ່ງຊັ້ນ? ເພາະຕ້ອງການໃຫ້ສະຫງົບ ໃຫ້ຈິດເຮົາສະຫງົບເດ້. ເພາະສະນັ້ນນີ້ ເຮົາໄປປະພຶດປະຕິບັດທຳຢູ່ໝ່ອງໃດກໍຕາມ ເຫັນຮູບແບບການປະພຶດປະຕິບັດເພິ່ນ ກໍຢ່າວ່າເພິ່ນຜິດ ຢ່າວ່າເພິ່ນຜິດ ນັ້ນຄືຈະລິດຂອງເພິ່ນເປັນແບບນັ້ນ. ຖ້າເຮັດແບບນັ້ນແລ້ວ ຈິດໃຈມັນສະຫງົບ ຈິດສາມາດເກີດວິເວກໄດ້ ບໍ່ມີແນວມາລົບກວນຈິດ ຈິດໃຈບໍ່ຟຸ້ງຊ່ານ ລະເຮັດ. ນີ້ຄືຫຼັກການໃນທາງພຸດທະສາສະໜາເດ້ ວິທີການທີ່ພະພຸດທະເຈົ້າເພິ່ນເວົ້າໄວ້ຫຼາຍໆ ແຕ່ກໍຕ້ອງການເພື່ອໃຫ້ຈິດເຮົາສະຫງົບ. ຈິດສະຫງົບແລ້ວລະ ໂອ້ ມັນມີຄວາມສຸກຄືຫຍັງນີ້ ອອກຕົນຍາດໂຍມ. ຈິດສະຫງົບ ຈິດບໍ່ຟຸ້ງຊ່ານ ຈິດປາສະຈາກຄວາມລັງເລສົງໄສ. ຢູ່ເຮືອນຢູ່ຊານຄືກັນ ຢູ່ໃນຄອບໃນຄົວ ຖ້າຈິດໃຈສະຫງົບ ບໍ່ຟຸ້ງຊ່ານ ບໍ່ຄິດນ້ອຍຄິດໃຫຍ່ ກັບລູກກັບຫຼານ ກັບຜົວກັບເມຍ ກັບທຸກສິ່ງທຸກຢ່າງ ສະຫງົບ ບໍ່ກະວົນກະວາຍນີ້ ມີຄວາມສຸກໃນມື້ນັ້ນ. ເຮົາລອງສັງເກດເບິ່ງໂລດເດີ ຖ້າມື້ໃດ ໂອ້ຍ ຮ້ອນຮົນອົນທະການ ມື້ນັ້ນຈະບໍ່ມີຄວາມສຸກ. ນີ້ ຄວາມວິເວກໂຕນີ້ກໍເປັນເຫດຂອງການເຂົ້າເຖິງຄວາມສຸກຄືກັນ ເປັນຄວາມສະຫງົບຊະນິດໜຶ່ງ ໄອ້ໂຕຈິດຕະວິເວກນີ້ນະ. ເຮົາກໍພາກັນຝຶກເອົາຈັ່ງຊີ້ແຫຼະ ຢູ່ເຮືອນຢູ່ຊານກໍດີ ມາວັດກໍດີ ພວກເຮົາຈຶ່ງມີການນັ່ງສະມາທິ ໃຫ້ຈິດສະຫງົບເດ້. ອັນນີ້ຄືສູງຂຶ້ນກວ່ານັ້ນອີກເດ້ ບາດນີ້ສູງຂຶ້ນຈົນທີ່ຊິເຮັດໃຫ້ເຮົາເຂົ້າສູ່ຄວາມສຸກທີ່ແທ້ຈິງ ຄວາມສະຫງົບທີ່ແທ້ຈິງ ເພິ່ນເອີ້ນວ່າອຸປະທິວິເວກ. ອຸປະທິວິເວກນີ້ກໍຟັງຍາກໆແດ່ ອັນນີ້ກ່ຽວກັບປັນຍາ ບໍ່ມີແນວລົບກວນປັນຍາຂອງເຮົາ ປັນຍາສະຫຼາດສ່ອງໃສ ປັນຍາແຈ່ມແຈ້ງ ເປັນຍານະທັດສະນະ ເປັນພຸດທະພາວະ. ຖ້າເວົ້າເປັນຫຍັງ ພຸດທະພາວະ ຄືພາວະທີ່ຮູ້ແຈ້ງຕື່ນ ຫຼືເວົ້າງ່າຍໆ ທີ່ພວກເຮົາສູດມົນກັນ ຄືຮູ້ຕື່ນເບີກບານ. ນີ້ ຖ້າຈິດໃຈຂອງເຮົານີ້ນະ ມັນສະຫງົບເຂົ້າຈົນເກີດສະຕິປັນຍາແລ້ວ ເກີດສະຕິປັນຍາ ເຫັນແຈ້ງຮູ້ຈິງແລ້ວ ໃຫ້ໂຕທີ່ເປັນຜູ້ຮູ້ ຜູ້ຕື່ນ ຜູ້ເບີກບານນະ ມັນຈະເຕັມບໍລິບູນໂຕນີ້. ໄອ້ທີ່ເຮົາສູດໃນບົດອິຕິປິໂສນີ້ ໂຕສຳຄັນສຸດໆ ທີ່ເຮົາຈະເຖິງພາວະສູ່ຄວາມສຸກຈິງໆ ຄືຮູ້ ຕື່ນ ແລະ ເບີກບານ. ນີ້ສຳຄັນເດ້ ໂຕນີ້ຕ້ອງຟັງດີໆ ຟັງດີໆ ເພາະວ່າພວກເຮົາຈັ່ງໃດກໍປະຕິບັດມາເຫິງແລ້ວ ປະພຶດປະຕິບັດທຳ ເປົ້າໝາຍຈິງໆ ຂອງເຮົາຢາກເຮັດແນວໃດ? ໂຕໃນພຸດໂທນີ້ແຫຼະ ຮູ້ ຕື່ນ ແລ້ວກໍເບີກບານ. ບໍ່ແມ່ນຮູ້ແລ້ວຫຼັບເດ້ ຮູ້ແລ້ວຍັງຫຼັບຢູ່ນີ້ ກໍຖືວ່າຍັງບໍ່ຄົບອົງປະກອບ. ຮູ້ແລ້ວກໍຕື່ນຂຶ້ນມາ ຖ້າເວົ້າເປັນພາສາໃຫ້ເຂົ້າໃຈງ່າຍໆ ຮູ້ແລ້ວກໍຕື່ນຂຶ້ນມາ ຕື່ນຂຶ້ນມາຍັງບໍ່ແລ້ວ ຍັງເບີກບານ. ຕື່ນຂຶ້ນມາກໍຍັງໂຊໂລເຊເລ ໂອ້ ໂຊໂລເຊເລ ເດີນເຊຊ້າຍເຊຂວາກໍຍັງບໍ່ແມ່ນຢູ່ ຕ້ອງເບີກບານແຈ່ມໃສ. ນີ້ ບໍ່ມີອຸປະທິຄືກິເລດມາຄອບງຳຈິດໃຈ. ໂຕນີ້ຈະເປັນການເຂົ້າເຖິງສັນຕິສຸກອີ່ຫຼີ ເຂົ້າເຖິງສັນຕິຄືຄວາມສະຫງົບແທ້ໆ. ນີ້ການປະພຶດປະຕິບັດທຳຂອງເຮົາກໍຈະກ້າວເຂົ້າໄປໃນຈັ່ງຊີ້ ກ້າວເຂົ້າໄປຈັ່ງຊີ້. ເມື່ອເຮົາພົບພໍ້ໂຕນີ້ ນັ້ນຖືວ່າເຮົາພົບພໍ້ກັບຄວາມສຸກທີ່ເປັນໂລກຸດຕະລະ. ຖ້າຜູ້ໃດເຮັດຈິດໃຈຂອງຕົນເຂົ້າເຖິງໂຕນີ້ ເຂົ້າເຖິງສັນຕິສຸກໂຕນີ້ ເຂົ້າເຖິງອັນອຸປະທິວິເວກໄດ້ນີ້ ອັນນັ້ນລະຄືຄົນທີ່ເຂົ້າສູ່ມັກຜົນນິບພານຈິງໆ. ເຮົາຈະຢູ່ໃນໂລກ ຢູ່ໃນສັງຄົມນີ້ດ້ວຍຄວາມສຸກ ໂຕນີ້ຄວາມສຸກແທ້ໆເດ້ ບໍ່ແມ່ນຄວາມສຸກປອມໆ. ອັນນີ້ແຫຼະຄວາມສຸກໃນທາງພຸດທະສາສະໜາ ມີຫຼາຍລະດັບ ມີຫຼາຍລະດັບ ຕັ້ງແຕ່ຕົ້ນໆ ຢ່າງທີ່ໄດ້ວ່າ ຄວາມສຸກແບບຊາວໂລກ ຄວາມສຸກແບບຊາວໂລກ ທີ່ເນື່ອງດ້ວຍໂລກ ເນື່ອງດ້ວຍເຮືອນດ້ວຍຊານ ມີລູກມີຫຼານ ມີຜົວມີເມຍນີ້ກໍສຸກແລ້ວ ມີຄວາມສຸກແລ້ວ. ອັນນີ້ໄດ໋ ຈັ່ງໄດ້ສູງຂຶ້ນມາ ແຕ່ພະພຸດທະເຈົ້າເພິ່ນກໍບໍ່ໄດ້ອັນນັ້ນ ພະພຸດທະເຈົ້າເຮົາເພິ່ນກໍບໍ່ໄດ້ປະຕິເສດຄວາມສຸກທີ່ກ່ຽວກັບໂລກິຍະສຸກ ມັນມີ ແຕ່ພະພຸດທະເຈົ້າເພິ່ນວ່າເປັນຄວາມສຸກທີ່ຍັງບໍ່ປອດໄພ ເປັນຄວາມສຸກທີ່ຍັງອັນຕະລາຍເດ້ ຄວາມສຸກທີ່ເຈືອດ້ວຍກາມະຄຸນນີ້. ມີລູກ ມີເມຍ ມີຜູ້ບ່າວຜູ້ສາວ ມີເຮືອນມີຊານ ກໍຍັງອັນຕະລາຍຢູ່ ເພາະບາງເທື່ອສິ່ງເຫຼົ່ານັ້ນກໍເຮັດໃຫ້ຊອກຊ້ຳໃຈ ໂຕນີ້ ຊອກຊ້ຳໃຈເດ້. ຄວາມສຸກທີ່ແອບອີງອາມິດ ຄວາມສຸກທີ່ປະກອບດ້ວຍກາມະຄຸນ ຊອກຊ້ຳໃຈຈັ່ງໃດ? ບາງເທື່ອເຂົາເຈົ້າກໍບໍ່ໄດ້ດັ່ງໃຈ ມີລູກ ມີຜົວ ມີເມຍ ມີຜູ້ບ່າວຜູ້ສາວ ເຂົາເຈົ້າບໍ່ໄດ້ດັ່ງໃຈ ນອກອົກນອກໃຈ ນີ້ ຫຼືບໍ່ບາງເທື່ອຊັບສົມບັດບໍ່ໄດ້ຢູ່ນຳເຮົາ ມີຄົນມາລັກ ມີຄົນມາຂະໂມຍ ມີຄົນມາຄົດມາໂກງໄປ ກໍເຮັດໃຫ້ຊອກຊ້ຳໃຈ. ນີ້ພະພຸດທະເຈົ້າເພິ່ນວ່າ ຍັງເປັນຄວາມສຸກທີ່ບໍ່ປອດໄພ ເປັນຄວາມສຸກທີ່ອັນຕະລາຍ. ນີ້ ເພາະສະນັ້ນພວກເຮົາກໍຕ້ອງສຶກສາຂຶ້ນມາ ປະພຶດປະຕິບັດຂຶ້ນມາ ພັດທະນາໃຫ້ເຂົ້າສູ່ຄວາມສຸກທີ່ເປັນໂລກຸດຕະລະຕື່ມ. ນີ້ຈຶ່ງຈະເປັນຄວາມສຸກທີ່ປອດໄພ ເພາະມັນເປັນຄວາມສຸກທີ່ເກີດຂຶ້ນພາຍໃນ ເລີ່ມຕົ້ນຕັ້ງແຕ່ເປັນຜູ້ຍິນດີ ຍິນດີທີ່ຈະມີກາຍວິເວກ ສາມາດຢູ່ຜູ້ດຽວໄດ້ ຮັກຄວາມສະຫງົບ ຮັກຄວາມບໍ່ຄຸກຄີ. ນີ້ຄືກາຍວິເວກເດ້. ນີ້ຄືກາຍວິເວກ ຮັກຄວາມສະຫງົບໃນຈິດ. ບາດນີ້ຮູ້ຈັກຝຶກ ປະພຶດປະຕິບັດ ສະມະຖະກຳມະຖານ ວິປັດສະນາກຳມະຖານ ບໍ່ໃຫ້ຈິດໃຈຟຸ້ງຊ່ານ ລຳຄານ ຫງຸດຫງິດ ວຸ່ນວາຍ ຈິດໃຈສະຫງົບເໝືອນກັບນ້ຳໃນບໍ່ ນີ້ ເໝືອນກັບທະເລທີ່ບໍ່ມີຄື້ນ ຄືກັນກັບມະຫາສະໝຸດທີ່ບໍ່ມີຄື້ນ. ຈິດໃຈສະຫງົບນິ່ງ ບໍ່ວຸ່ນບໍ່ວາຍ. ອັນນີ້ຕະຫຼອດຮອດຈິດໃຈທີ່ປາສະຈາກກິເລດ ເຄື່ອງເສົ້າໝອງທັງຫຼາຍທັງປວງ. ນີ້ຈະເປັນຄວາມສຸກທີ່ປອດໄພ ເພິ່ນວ່າ ບໍ່ທຳຮ້າຍຕົວເອງ ບໍ່ທຳຮ້າຍຕົວເອງເດ້. ອັນນີ້ເວົ້າເລື່ອງຄວາມສຸກໃຫ້ຟັງ ຄວາມສຸກໃນໂລກຸດຕະລະທີ່ເປັນຄວາມສຸກປອດໄພນີ້ ຕ້ອງເປັນຄວາມສຸກທີ່ເກີດຈາກຄວາມສະຫງົບຢ່າງດຽວເທົ່ານັ້ນ. ຄວາມສະຫງົບ ບໍ່ຮ້າຍເຂົາ ບໍ່ບຽດບຽນເຂົາ ບໍ່ວຸ່ນບໍ່ວາຍນີ້ ເຮົາເຮັດໄດ້. ບໍ່ບຽດບຽນຜູ້ໃດ ບໍ່ຍົກຕົນຂົ່ມທ່ານ. ຖ້າເຮົາເຮັດໄດ້ ອັນນັ້ນແຫຼະເປັນຄວາມສຸກຈິງໆ. ອັນນັ້ນລະຄືຜູ້ມີທຳ ນັ້ນລະຄືຜູ້ປະພຶດທຳແທ້ໆ. ອັນນີ້ສຳຄັນເດ້ ຕົວນີ້ໄດ໋. ເປັນຫຍັງຈຶ່ງເວົ້າເລື່ອງນີ້ໃຫ້ພວກເຮົາໄດ້ຟັງໄດ້ເຂົ້າໃຈ? ອັນໜຶ່ງ ສາຍການປະພຶດປະຕິບັດ ຢາກໃຫ້ຮູ້ເປົ້າໝາຍ ຢາກໃຫ້ຮູ້ລະດັບຂອງຄວາມສຸກ ເປົ້າໝາຍທີ່ເຮົາຈະເຂົ້າເຖິງຄວາມສຸກນີ້ໃຫ້ມັນໄດ້. ຕົວທີສອງ ໄປໝ່ອງໃດໝ່ອງໃດ ເຮົາຈະເປັນຜູ້ບໍ່ຖຽງໝູ່ ເພາະເຮົາມີຫຼັກມີການແລ້ວເດ້. ເຮົາມີຫຼັກມີເກນ ເຮົາຈະບໍ່ເປັນຜູ້ຖຽງໝູ່. ຂອງເຮົາມີແນວຂອງເຮົາ ແນວການປະພຶດປະຕິບັດ. ໝູ່ເຮັດອັນໃດກໍເຮັດເລື່ອງຂອງໝູ່ ເຮົາຊິພະຍາຍາມເຮັດຈິດໃຈຂອງເຮົາໃຫ້ສະຫງົບ. ເຮົາຊິບໍ່ວຸ່ນບໍ່ວາຍກັບຜູ້ໃດ. ໝູ່ພາຍ່າງຈົງກົມກໍຍ່າງ ໝູ່ພານັ່ງສະມາທິກໍນັ່ງຫັ້ນນະ ຈະຢູ່ສະບາຍນີ້ ຈະຢູ່ສະບາຍ. ນີ້ລະ ອີກອັນໜຶ່ງກໍຢາກໃຫ້ໄດ້ຮູ້ວ່າ ຄວາມສຸກໃນລະດັບໂລກີ ທີ່ກ່ຽວເນື່ອງດ້ວຍກາມະຄຸນນະ ເປັນຄວາມສຸກທີ່ຍັງບໍ່ປອດໄພ. ກ່ຽວເນື່ອງດ້ວຍກາມະຄຸນຄືຫຍັງ? ຄືຮູບ ຮູບ ສຽງ ກິ່ນ ລົດ ສຳຜັດ. ໄດ້ຮູບງາມໆ ກໍຢ່າພ້າວດີໃຈ ໄດ້ສຽງມ່ວນໆ ກໍຢ່າພ້າວດີໃຈນະ. ນີ້ ພະພຸດທະເຈົ້າເພິ່ນຢາກບອກແນວນີ້. ໄດ້ແນວງາມໆ ແນວດີໆ ກໍຢ່າພ້າວດີໃຈ, ໄດ້ເຮືອນສວຍໆ ລົດດີໆ ເງິນຫຼາຍໆ ໄດ້ຜົວໄດ້ເມຍດີໆ ກໍຢ່າພ້າວດີໃຈ, ເພາະສິ່ງເຫຼົ່ານີ້ເສື່ອມສະຫຼາຍໄປຕາມການເວລາ. ເສື່ອມສະຫຼາຍໄດ້ ແມ່ນແຕ່ໂຕເຮົາເອງ. ຜູ້ໃດຫຼໍ່ໆ ກໍເຂົາບໍ່ໄດ້ຫຼໍ່ຮອດ 100 ປີດອກ. ຜູ້ສາວຄືກັນ ບໍ່ໄດ້ງາມຮອດ 100 ປີ, ສຸດທ້າຍກໍຫ່ຽວແຫ້ງ ຫ່ຽວແຫ້ງໄປ. ເໝືອນກັບອັນໜຶ່ງເນາະ, ອັນນີ້ຈະເວົ້າເລື່ອງສູ່ຟັງ. ສະໄໝກ່ອນ ຢູ່ປະເທດຍີ່ປຸ່ນ ນິກາຍພຸດທະສາສະໜາຂອງເຮົາ ນິກາຍເຊນ ເຜີຍແຜ່ເຂົ້າໄປ. ພະອົງໜຶ່ງເພິ່ນປະພຶດປະຕິບັດທຳ ແລ້ວບັນລຸທຳ ເຫັນຄວາມຈິງຕົວນີ້. ບັນລຸທຳຢູ່ເທິງພູພຸ້ນ ມີແມ່ອອກ ອອກຕົນຍາດໂຍມເຮົາອຸປະຖາກ ແຕ່ລະມື້ກໍຈະໄປສົ່ງເຂົ້າສົ່ງນ້ຳຄອບຄົວນັ້ນນະ, ມີຜູ້ເປັນຜົວແດ່ ຜູ້ເປັນເມຍແດ່ ແລ້ວກໍມີລູກສາວພ້ອມ ມີລູກສາວພ້ອມເດ້. ແຕ່ລະມື້ກໍໄປສົ່ງເຂົ້າສົ່ງນ້ຳ ຮອດ 4 ປີ 5 ປີຜ່ານໄປ ຜູ້ເປັນພໍ່ຜູ້ເປັນແມ່ນີ້ກໍເລີຍຢາກທົດສອບ ທົດສອບວ່າອົງນີ້ນີ້ມີຄຸນນະທຳຂັ້ນໃດແລ້ວ ໄດ້ບັນລຸທຳເບິດກິເລດແລ້ວບໍ່? ກໍບອກລູກສາວແຫຼະ ລູກສາວ ເຮີ້ຍ ອີຫຼ້າອີນາງ ໃຫ້ເຈົ້ານີ້ນະ ເອົາອາຫານຂຶ້ນໄປໃຫ້ເດີ ແລ້ວກໍບອກວິທີມາຍາຍິງ ຍົວະຈັ່ງຊັ້ນ ຍົວະຈັ່ງຊີ້ນະ ໄປອັນນັ້ນ ໄປຫຼອກລໍ້ຍາຄູເບິ່ງ ວ່າໄປຫຼອກລໍ້ພະອົງນັ້ນເບິ່ງ. ລາວກໍເຮັດແຫຼະ ເຮັດຕາມຜູ້ເປັນພໍ່ເປັນແມ່ຢາກຮູ້ນະ ເຮັດຕາມຂຶ້ນໄປກໍໄປຍົວະຈັ່ງຊັ້ນ ຍົວະຈັ່ງຊີ້ແຫຼະ. ຄື ກໍໜ້າຈະຄືໃນໜັງຫັ້ນບໍ່ຈັກ ອາດຕະມາກໍບໍ່ຈັກແນວຊິວ່າ ໄປກອດໄປອັນນັ້ນເອົາ. ອົງນັ້ນກໍເລີຍເວົ້າເປັນຄຳກອນວ່າ ເນື່ອງຈາກວ່າລາວເຫັນທຳເນາະ ລາວເຂົ້າໃຈຊີວິດຢ່າງແຈ່ມແຈ້ງ ລາວກໍເລີຍເວົ້າເປັນຄຳກອນວ່າ ຕົ້ນໄມ້ແກ່ ຕົ້ນໄມ້ແກ່ໃບເກົ່າ ຕົ້ນໄມ້ແກ່ໃບຫ່ຽວເທິງຍອດຝາ ລະດູໜາວ ທັງຄາວລົມລະດົມມາ ຢ່າມົວຫາໄອອຸ່ນແມ່ນາງເອີຍ ວ່າຊັ້ນ. ອັນນີ້ຄືສິ່ງທີ່ລາວເຂົ້າໃຈເດ້ ຍົວະຈັ່ງໃດກໍບໍ່ໄດ້ ກໍເລີຍລົງມາບອກແມ່ ລົງມາບອກແມ່ ລົງມາບອກພໍ່ ຜູ້ເປັນພໍ່ກໍ ຜູ້ເປັນແມ່ກໍເລີຍເຂົ້າໃຈ ໂອ້ ອາຈານອົງນີ້ ພະອົງນີ້ເຂົ້າໃຈທຳແລ້ວເນາະ ເຂົ້າໃຈທຳແລ້ວ ກໍເລີຍ ອັນນັ້ນ ຜູ້ເປັນແມ່ກໍເລີຍວ່າ ໂອ້ຍ ຕານີ້ເອີຍ ລາວ ເພິ່ນບັນລຸທຳແລ້ວ ໄປຮື້ຖິ້ມຊະກຸຕິນະ ໃຫ້ເພິ່ນໄປຫັດເຜີຍແຜ່ສາສະໜາຢູ່ໃນເມືອງໃນນາຕໍ່ ເຜີຍແຜ່ປະກາດໃຫ້ແກ່ສັງຄົມ. ຜູ້ເປັນພໍ່ຂຶ້ນໄປເທິງພູ ໄຟຈູດກຸຕິເລີຍ. ນິທານກໍຈົບ. ແຕ່ວ່າສິ່ງສຳຄັນກໍຄືອົງນີ້ເພິ່ນເຂົ້າໃຈ ເຂົ້າໃຈຈົນສາມາດເວົ້າອອກມາເປັນອຸທານ ອຸທານອອກມາວ່າ ໂອ້ ຕົ້ນໄມ້ແກ່ ໃບຫ່ຽວເທິງຍອດຝາ ຂອງລາວນັ່ງຢູ່ເທິງຝາເນາະ ເຫັນຕົ້ນໄມ້ ລະດູແລ້ວລະດູເລົ່າ ລະດູນີ້ຜ່ານໄປ ລະດູໃໝ່ຜ່ານມາ ເຫັນມັນປິວລົງຢູ່ຕະຫຼອດ ໃບເກົ່າກໍປິວ ໃບໃໝ່ກໍປິວ ໃບອ່ອນກໍຫຼົ່ນ ໃບແກ່ກໍຫຼົ່ນ. ໂອ້ ຊີວິດມັນເປັນແນວນີ້ເນາະ ບາງລະດູການງາມ ດອກໄມ້ນະງາມ ງາມບໍ່ເຫິງກໍຫ່ຽວແຫ້ງໄປ. ລາວຈຶ່ງວ່າ ຕົ້ນໄມ້ແກ່ ໃບຫ່ຽວເທິງຍອດຝາ ຍາມລະດູໜາວ ລົມລະດົມມາ ເຮົາຢ່າມົວຫາໄອອຸ່ນ ຢ່າມົວຫາໄອອຸ່ນຈາກສິ່ງອື່ນ. ຄວາມໝາຍນະ ຢ່າມົວຫາຄວາມສຸກຈາກສິ່ງອື່ນ ເວົ້າແບບບ້ານເຮົານະ ຢ່າມົວຫາຄວາມສຸກຈາກສິ່ງອື່ນ ແຕ່ໃຫ້ຫາຄວາມສຸກໃນຈິດໃນໃຈຂອງເຮົານີ້ ຫາຄວາມສຸກທີ່ມັນໝັ້ນຄົງຖາວອນ ບໍ່ໃຫ້ມັນເປັນອັນຕະລາຍ ບໍ່ໃຫ້ເຮົາຕ້ອງໄດ້ຊອກຊ້ຳ ຊອກຊ້ຳລະທົມໃຈ ວ່າງ່າຍໆຊະ. ນີ້ ຖ້າເຂົ້າໃຈຄວາມສຸກກໍຈະເປັນຈັ່ງຊີ້. ນີ້ສຳຄັນເດ້ໂຕນີ້ໄດ໋ ເພາະວ່າເຮົາທັງຫຼາຍບາງເທື່ອກໍຕິດຢູ່ຄວາມສຸກທີ່ເປັນໂລກິຍະ ຕິດຢູ່ກັບຄວາມສຸກທີ່ເປັນໂລກິຍະ ສະແຫວງຫາ. ບາງຄົນ ບາງຄົນປາກກັດຕີນຖີບເດ້ ກວ່າຊິໄດ້ມາ ໄດ້ມາບໍ່ພໍຄາວ ປື້ມ ປື້ມຢູ່ບໍ່ເຫິງ ດີໃຈຢູ່ບໍ່ເຫິງຫັ້ນນະ ເວົ້າງ່າຍໆຊະ ດີອົກດີໃຈຢູ່ບໍ່ເຫິງ ຄາວດຽວກໍຈາງໄປຊື່ໆໄປ. ຄືກັນກັບໄດ້ໂທລະສັບໃໝ່ ເອົ້າ ຍົກຕົວຢ່າງຊະ ນີ້ຄືກັນກັບໄດ້ໂທລະສັບໃໝ່ ເພິ່ນຊື້ມາໃໝ່ໆ ໄດ້ມາໃໝ່ໆ ໂອ້ຍ ທະນຸຖະໜອມແທ້ໆເດ້ ຊິປົງຊິວາງ ຢ້ານມັນລອກ ຢ້ານມັນຫຸຍ ຢ້ານມັນຫຼຸຍ ມັນຫ້ຽນຫັ້ນນະ. ໂອ້ຍ ຄ່ອຍຈັບຄ່ອຍວາງຄືຫຍັງນີ້. ບໍ່ເຫິງບໍ່ນານ ບາດນີ້ບໍ່ພໍປີ ບໍ່ພໍ 2 ປີ ປະໄວ້ແລ້ວ ຄວາມຮູ້ສຶກມັນຈາງລົງ. ພໍຖິ້ມກໍຖິ້ມ ພໍປະກໍປະໄດ້ບາດນີ້. ກາມະຄຸນກໍຄືກັນ ອັນດຽວກັນກັບໂຕນີ້ ບໍ່ເຫິງບໍ່ນານກໍຄ່ອຍຈາງ ຄ່ອຍຈືດ ຄ່ອຍຈາງໄປ. ນີ້ ເພາະສະນັ້ນຕ້ອງຝຶກເດີ ອອກຕົນຍາດໂຍມເຮົາ ຝຶກໃຫ້ມີຄວາມສຸກ ຝຶກໃຫ້ມັນມີໄອອຸ່ນ ໄອອຸ່ນດ້ວຍໂຕເຮົາເອງ ໃຫ້ມັນອົບອຸ່ນຢູ່ໃນຈິດໃນໃຈດ້ວຍໂຕເຮົາເອງ ຈະເປັນຄວາມສຸກທີ່ໝັ້ນຍືນ. ພະສົງອົງຄະເຈົ້າ ຈົວເນນເຮົາຄືກັນ ແຕ່ຝຶກໃຫ້ມີຄວາມອົບອຸ່ນໃນຈິດໃນໃຈ ໂດຍທີ່ບໍ່ຕ້ອງອາໄສສິ່ງອື່ນ ຈະຢູ່ໄດ້ເຫິງ ຢູ່ໄດ້ນານ. ໂຕນີ້ຈະເປັນຈັ່ງຊັ້ນເນາະ. ເອົາລະເນາະ ທີ່ອາດຕະມາພາບກ່າວທຳມະກະຖາ ກໍເຫັນສົມຄວນແກ່ເວລາ. ທ້າຍສຸດນີ້ກໍຂໍອ້າງເອົາຄຸນພະສີລັດຕະນະໄຕ, ຄຸນສິນຄຸນທຳ, ຄຸນງາມຄວາມດີທີ່ໄດ້ສັ່ງສົມບຳເພັນພຽນມາ ຈົ່ງມາເປັນເດຊະ, ມາເປັນຕະບະ, ມາປົກປັກຮັກສາພວກເຮົາທັງໝົດ ໃຫ້ມີຄວາມສຸກຄວາມຈະເລີນ, ສົມຄວາມມຸ່ງມາດປາດຖະໜາໃນສິ່ງທີ່ເປັນໄປໂດຍຊອບປະກອບໂດຍທຳ ທຸກຜູ້ທຸກຄົນດ້ວຍເທີ້ນ.